ໄດ້ທຶນຢູ່ທີ່ 100 USDT ຫຼືວ່າ 100%. ຖ້າວ່າເຮົາຕິດລົບ 50% ແລ້ວ ເຮົາຄວນເຮັດຈັ່ງໃດຕໍ່? ກໍຄືເຮົາຄວນພັກ ບໍ່ຕ້ອງຝືນໄປຕໍ່ເນາະ. ຕິດລົບ 50% ແລ້ວ ເຮົາຄວນພັກໄດ໋. ຖ້າວ່າເຮົາໄປຕໍ່ ມີໂອກາດທີ່ຈະລ້າງພອດ ຫຼືວ່າຕິດລົບ 100% ເລີຍ. ໃຜທີ່ຍັງບໍ່ທັນຕັ້ງເປົ້າໄດ້ເປົ້າເສຍໃຫ້ມັນຄັກແນ່ ໃຫ້ມັນຊັດເຈນ ຄວນໄປປັບປ່ຽນຈຸດນີ້ ຖ້າວ່າບໍ່ຢາກຕິດລົບ 100%. ໂອເຄ ມາ ດຽວຂ້ອຍຈະເທຣດໃຫ້ເບິ່ງເດີ ຈັກສອງອໍເດີ ວິນສອງອໍເດີ ແມ່ນຂ້ອຍຈະຢຸດທັນທີ ແລ້ວກະຖ້າວ່າຂ້ອຍພາດສອງອໍເດີ ຂ້ອຍກະຈະຢຸດທັນທີ. ໂອເຄ ມາ ອໍເດີແລກຂ້ອຍຈະໄປຢູ່ທີ່ 15 ຫຼຽນ 15 ຫຼຽນ. ດຽວມາຕິດຕາມເບິ່ງນຳກັນ ສຳລັບອໍເດີນີ້ ໃນກຣາຟຂອງ BNB ເດີ ກຣາຟຂອງ BNB. ໂອເຄ ມາ ສຳລັບອໍເດີນີ້ ໂອ້ ແຕ່ວ່າແຮງຂາຍກໍຍັງກົດລາຄາລົງມາຢູ່ເນາະ. ເປັນແດງໄດ້ບໍ່? ຂາຍເລີຍ. ໂອ້ ບໍ່ທັນ ບໍ່ທັນຊ້ຳ. ມາປ່ຽນກຣາຟເລີຍ. ນີ້ກຣາຟຂອງ Solana ເນາະ ກຣາຟ Solana. ໂອ້ ແຕ່ວ່າເວລາກໍເບິດແລ້ວ ປ່ຽນກຣາຟໄປເລື້ອຍໆ. ກຣາຟ BTC ນີ້ກໍງາມເລີຍ ກຣາຟ BTC ນີ້. ດຽວເຮົາຈະຍ້າຍມາໃນກຣາຟຂອງ BTC ເລີຍ ກຣາຟ BTC. ສຳລັບອໍເດີນີ້ ອະດີດຂອງມັນເຄີຍພັກໂຕສອງແທ່ງຂຽວ ຂໍຂາຍກ່ອນ. ຈຸດນີ້ເນາະ ມັນເຄີຍພັກໂຕສອງແທ່ງຂຽວ ແລ້ວກໍລົງຕໍ່. ມາ ບວກກັບສັງເກດເບິ່ງເສັ້ນ Bollinger Band ມັນເລີ່ມຫັກໂຕຊີ້ໂຄ້ງລົງມາເບິດສາມເສັ້ນ ມັນເລີ່ມບົ່ງບອກວ່າຈະເປັນເທຣນຂາລົງແລ້ວ. ປັດຈຸບັນນີ້ກໍຍັງເປັນເທຣນຂາລົງເນາະ ເຫັນບໍ່? ມາ ອໍເດີແລກ ດຽວມາລຸ້ນນຳກັນວ່າຈະປິດເປັນແດງງາມໆໃຫ້ໄດ້ບໍ່. ສຳລັບເຕັກນິກໂຕນີ້ແມ່ນຂ້ອຍເທຣດຕາມສະໄຕຂອງຂ້ອຍເອງເລີຍເນາະ ການນຳໃຊ້ Bollinger Band. ຍິງໄດ້ບໍ່? ໂອເຄ ສວຍງາມ. ດຽວຈະໄປອີກໜຶ່ງອໍເດີເນາະ ຄັນວ່າວິນແມ່ນຈະໄດ້ພັກເລີຍ. ດຽວມາເບິ່ງນຳກັນ ອໍເດີນີ້ ສະໄຕຂອງຂ້ອຍເອງເນາະ ການນຳໃຊ້ເຕັກນິກ Bollinger Band. ສຳລັບອໍເດີນີ້ ໂອ້ ແຕ່ວ່າມັນຂຶ້ນໄປເປັນຂຽວເນາະ. ມາ ມັນໄດ້ຈົ່ງຊ່ອງວ່າງໄວ້ ສຳລັບຢູ່ຈຸດນີ້ເນາະ ເຫັນບໍ່? ມັນຍັງຂຶ້ນໄປບໍ່ທັນຮອດເສັ້ນທາງກາງນີ້ເທື່ອ ເສັ້ນສີສົ້ມເທື່ອ ຕາມຊື້ກັນໄປເລີຍ. ຄັນວ່າວິນແມ່ນຂ້ອຍຈະໄດ້ພັກເລີຍເນາະ ກຳໄລກະໄດ້ຕາມເປົ້າ. ກໍຄືຕັ້ງເປົ້າວ່າຢາກວິນສອງອໍເດີຕິດ ກະຈະພັກ. ບາດນີ້ເປົ້າເສຍ ຄັນວ່າພາດສອງອໍເດີຕິດ ກະຈະໄດ້ຢຸດ. ມາ ດຽວມາຕິດຕາມເບິ່ງນຳກັນ ອໍເດີທີສອງ ວ່າຈະປິດເປັນຂຽວໃຫ້ໄດ້ບໍ່. ໂອ້ ລົງມາຍາວຊ້ຳເນາະ. ດັນຂຶ້ນໄປໄດ້ບໍ່? ຊ່ວງທ້າຍວ່າຈັ່ງໃດ? ສະວິງໃຫ້ໄດ້ເບິ່ງ. ສາມ ສອງ ໂອ້ ບໍ່ສະວິງຊ້ຳເນາະ. ມາ ດຽວເຮົາຈະໄປຢູ່ທີ່ 30 ເລີຍ ເພາະວ່າບາງຢ່າງນີ້ເຮົາໄປຢູ່ທີ່ 15 ຫຼຽນ ເຮົາຈະໄປຢູ່ທີ່ 30 ເລີຍ. ຄັນວ່າເຮົາວິນ ແມ່ນເຮົາຈະໄດ້ພັກ ກະພໍດີກຳໄລຕາມເປົ້າ. ໂອເຄເນາະ ມາ ໄປກັນຕໍ່ເຮົາ. ຢ່າວ່າແຕ່ມາຫຼິ້ນສະຫຼັບເນາະ ຄັນວ່າຫຼິ້ນສະຫຼັບກະຈະຕາມສະຫຼັບໄປເດີ ຄັນວ່າມາຫຼິ້ນສະຫຼັບກະຈະຕາມສະຫຼັບໄປ. ໂອເຄ ຄັນວ່າຫຼິ້ນສະຫຼັບ ຕາມສະຫຼັບໄປເລີຍ ຂາຍ. ຫຼິ້ນສະຫຼັບໃຫ້ອີກໄດ້ບໍ່ເນາະ? ມາ ອໍເດີນີ້ ອໍເດີຄູນເງິນຂອງເຮົາ ຖ້າວ່າເຮົາວິນ ເຮົາກະຈະໄດ້ພັກ. ດິ້ງລົງມາເບິ່ງ ດັນລົງມາ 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 ລົງມາ ລົງມາ ວິນເຮົາກະຈະໄດ້ພັກເລີຍ. ໂອ້ ແຕ່ວ່າປິດເປັນຂຽວໜ້ອຍໆຊ້ຳ. ລົງມາກ່ອນໄດ້ບໍ່? ແດງໜ້ອຍກໍເອົາ. ແງກໜ້ອຍໜຶ່ງ ແງກ ແງກ ອຶບ. ໂອ້ ພາດຊ້ຳເນາະ ພາດໄປສອງອໍເດີຊ້ຳ. ເຮົາກະຈະໄດ້ຢຸດ ກະຈະໄດ້ພັກເດີ ພໍດີວ່າຕິດລົບໄປ 31% ຂອງຕົ້ນທຶນໃນງົບ 100 ເນາະ 100 USDT ເຮົາກໍຈະໄດ້ພັກ.